ປ ປ້າລຸງ FC ໃຫ້ລະຄ່າໂຮງຮຽນ ໄປ. ອັນນີ້ເດ້ ສະບາຍດີປ້າລຸງນະ. ບໍ່ເຂົ້າເນາະ ບໍ່ເຂົ້າ. ເຮັດແນວໃດບັດນີ້ ນາຍຄູໃຫ້ພໍ່ໄດ້ບັດນີ້. ມື້ອື່ນມາບໍ່? ມື້ອື່ນຍັງມາ. ໃຜເອົາໃຫ້? ໃຜພາໃຫ້? ລຸງນ້ຳພາໃຫ້ ມາໝົດເລີຍ. ເອົາໃຫ້ຂ້ອຍ. ກາບທັກທາຍສະບາຍດີປ້າລຸງ ສະບາຍດີ FC ໝົດສູ່ຜູ້ສູ່ຄົນພີ່ນ້ອງ ບໍ່ວ່າຢູ່ໄທຢູ່ລາວຕ່າງປະເທດເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາອຶງແຟມິລີຄືເກົ່າພີ່ນ້ອງ. ມື້ນີ້ຢູ່ໄຮ່ຢູ່ນາພີ່ນ້ອງ ຫຼັງຈາກຈົບພາລະກິດທີ່ສອງສາມມື້ຜ່ານມາ ເຮົາກໍໄປຕິດສະຫຼົງສະເຫຼັງມາ ຈົບເປັນທີ່ຮຽບຮ້ອຍແລ້ວເນາະ. ກັບເຂົ້າສູ່ພາວະປົກກະຕິຄືເກົ່າພີ່ນ້ອງ ວຽກເຮືອນວຽກຊານຄືເກົ່າ ວຽກນາເຮົາຍັງ ກະກ່ຽວເຂົ້າກ່ຽວນ້ຳຄືເກົ່າພີ່ນ້ອງ ກະທະຍອຍກ່ຽວ ກະຍັງບໍ່ສຸກຄັກປານໃດ. ຈອນເພິ່ນກ່ຽວທາງຫຼັງພຸ້ນພີ່ນ້ອງ ສ່ວນອື່ນກໍໄປສົ່ງເດັກໆໄປໂຮງຮຽນເຊົ້ານີ້ ກັບມາແຕ່ໂຮງຮຽນກະຊິປູກກ້ວຍແດ່ ສາມສີ່ຕົ້ນເນາະພີ່ນ້ອງເນາະ. ເນື່ອງຈາກວ່າເຮົາໄປວຽກນີ້ ແຕ່ລະມື້ລະປູກ ມື້ໃດເຮົາວ່າງເຮົາກໍປູກເນາະພີ່ນ້ອງ ມື້ລະສາມສີ່ຕົ້ນເນາະ ກະຂະຫຍາຍອອກໄປພີ່ນ້ອງ ກໍພໍໃຫ້ເດັກໆໄດ້ກິນ ບໍ່ພໍໄດ້ຊື້ເຂົາເນາະພີ່ນ້ອງ ສິ່ງທີ່ເຮົາເຮັດໄດ້. ພຸດທະສິນກໍໄປໂຮງຮຽນເກົ່າພີ່ນ້ອງ ກໍໃນຊ່ວງລະຫວ່າງກາງພາກ ສ່ວນນ້ອງແຈ່ມໄປແລ້ວພີ່ນ້ອງ. ພີ່ນ້ອງ FC ທັກມາວ່າຄືຂາດໂຮງຮຽນນ້ອງແຈ່ມເນາະ. ຮ້ອນພີ່ນ້ອງເອີຍ ມາກິນກັນ. ມື້ອື່ນໄປບໍ່ໂຮງຮຽນ? ບໍ່ໄປ. ເປັນຫຍັງບໍ່ໄປ? ບໍ່ຕິ ເຈົ້າບໍ່ໄປແລ້ວ ນາຍຄູແຮ່ງຕີ ນາຍຄູຊິມາໃຫ້ພໍ່ຕິ. ບໍ່ເອົາໄດ້ ປະມັນ ມັນກະເຮັດຮັງຄືກັນ ກະມີເຮືອນມີຮັງ ມີພໍ່ມີແມ່ຄືກັນກັບເຮົາ ບາບລູກບາບ. ໂອເຄເນາະພີ່ນ້ອງ ສ່ວນຈອນເພິ່ນກະໄປກ່ຽວໜ້ອຍດຽວພີ່ນ້ອງ ບໍ່ທັນໄດ້ໄປຊ້ຳເນາະ ກະໄປໆມາໆກະທ່ຽງແລ້ວພີ່ນ້ອງ. ຕອນນີ້ເຮົາກະຊິຂຶ້ນໄປຮັບເດັກໆມາກິນເຂົ້າກ່ອນຢູ່ນາພີ່ນ້ອງ ແລ້ວຈັ່ງຂຶ້ນໄປສົ່ງໃໝ່ເນາະ ເພາະວ່າຕອນນີ້ຮອດເວລາທ່ຽງແລ້ວ. ດີເດີເຈົ້າ ໄປເປີດປະຕູໄປ ລົງໄປ. ໂອເຄ ຮອດທາງໜ້າທີ່ຮຽບຮ້ອຍ. ມືເດີ. ໃຫ້ນ້ອງນຳຂະໜົມ. ຮະ ຢາກໄດ້ຕົວໃດ? ຄືຊີ້ຄັກແທ້. ຂະໜົມກ່ອນເຂົ້າເລີຍ ບໍ່ຍອມກິນເຂົ້າແມ່ນບໍ່? ແຊບຄັກຂະໜົມເນາະ ຫວຍອ້ອຍ. ເອີ ໂທ້ ສ່ວນໜ້າເພິ່ນກໍນອນເມື່ອຍເພຍພີ່ນ້ອງ. ສ່ວນນ້ອງໃພ້ກໍເຮັດຫຍັງ? ຈີ່ຊີ້ນຈີ່ໜັງທາງໃຜໄລ່ໝົດບໍ່? ສະບາຍດີພີ່ນ້ອງ. ເຮັດຫຍັງ? ຂຶ້ນມາແຕ່ກ່ຽວເຂົ້ານະເດ້. ໂອ້ ປີ້ງຖ້າເດັກໆ ພີ່ນ້ອງເອີຍ. ມີຖ່ານໄວ້ເທິງ ບໍ່ໄດ້ດັງເນາະ ຢ້ານ ບໍ່ໄດ້ດັງໄຟ ໄຟພີ່ນ້ອງ ລົມຊ່ວງນີ້ແຮງ ກໍເລີຍດັງບ່ອນທີ່ລຸງເພິ່ນຊິມາດັງຢູ່ຕະຫຼາດສ່ວນຫຼາຍ. ຊື້ຊີ້ນແຫ້ງປະມານເທົ່າໃດ? ຫ້າຫົກມັດ ເຈັດມັດພຸ້ນ ຍັງເຫຼືອຢູ່ມັດໜຶ່ງ ມັດປາຍ ເບິດແລ້ວພີ່ນ້ອງ. ເອົາ ບໍ່ໄດ້ຖ່າຍຄລິບ ມັດລະ 10 ພັນ. ອ້າວ 50 ພັນ ແລ້ວຊື້ແປດມັດ. ເບິ່ງດູ ປິ່ນມາດູນະ. ມັນເປັນໄດ້ ມັນຊິດຳບໍ່? ປິ່ນມາທາງນີ້ເບິ່ງ. ບໍ່ ຂີ້ດິນໝໍ້ຕິດຂ້າງນະ. ເອີ ຄັກອີ່ຫຼີຊະ ຫຼືເຜົາເຮົາ ໄປ. ໂອເຄພີ່ນ້ອງ ສຸກເປັນທີ່ຮຽບຮ້ອຍ ແລ້ວກໍຊິໃຫ້ເດັກໆກິນກ່ອນ ເອີ້ນປ້າລຸງກິນນຳ. ມາກິນເດີ ປ້າລຸງກິນຊີ້ນແຫ້ງເດີ ມາຈາກໂຮງຮຽນ. ອ້າວ ໂນ ໄດ້ແຕ່ມື້ນັ້ນພີ່ນ້ອງ ໃສ່ຕູ້ເຢັນໄວ້ແຕ່ມື້ກ່ອນໄປເຊໂນພຸ້ນລະ ຖືກະແຕັບ ບໍ່ໄດ້ເນົ່າຕິ ໃສ່ຕູ້ເຢັນເນາະ. ຈັກເດ ຊິລົງໄປຄົວເບິ່ງ ຊິປີ້ງກິນພີ່ນ້ອງ. ເປັນໄດ້ນະ ບໍ່ກິນບໍ່ເຂົ້າ ບໍ່ກິນບໍ່? ບໍ່ກິນ. ມາແມ່ ສອງນ້ອງມາແມ່ ບໍ່ຢາກໃຫ້ເຮົາ ໃຫ້ຂ້ອຍ ຊິໄປຊີເຂົ້າພີ່ນ້ອງເອີຍ. ລົງມາຮອດລ່າງເລີຍພີ່ນ້ອງ. ມືກ້ອງໃຫ້ອຶ່ງເດີພີ່ນ້ອງ. ສ່ວນເດັກໆກໍຊິບໍ່ໃຫ້ໄປນຳພໍ່ແມ່ພີ່ນ້ອງເອີຍ. ພຸ້ນແຫຼະ ເຂົາກໍຢູ່ຜາຍພຸ້ນແຫຼະພີ່ນ້ອງເອີຍ ໄປເກັບກິນມາແຕ່ກົກ ຂີ່ລົດໄອ້ຫ່າງໄປແລ້ວກັບນ້ອງ. ນ້ອງໄປຫຼິ້ນແຫຼະ. ໄປ ເຮົາກໍຊິໄປກັນເລີຍພໍ່ແມ່ພີ່ນ້ອງເອີຍ. ເອົາ ຮຽບຮ້ອຍ. ເອົາ ຮຽບຮ້ອຍ ໄປກັນເລີຍພີ່ນ້ອງ. ສີເຂົ້າພຸ້ນແຫຼະ ບ້ານໜອງພຸ້ງພຸ້ນແຫຼະພີ່ນ້ອງເອີຍ ມື້ນີ້. ເອົາ ວ່າຊິໄປຊື້ຕິບເຂົ້າ ລືມຊື້ຕິບເຂົ້າ ຕິບເຂົ້າ ແມ່ນແຫຼະ. ເຈົ້າໄປຊື້ຜູ້ດຽວ ບັດຢ້ານເຈົ້າເອົາບໍ່ຄັກ ຢ້ານຖືກມອດຄືວານນີ້ ຂ້ອຍກໍບໍ່ເອົາ ພີ່ນ້ອງເອີຍ. ເຫັນຢູ່ວານນີ້ ບໍ່ງາມ ບໍ່ໄດ້ເຂົ້າຕະຫຼາດເລີຍວານ ພີ່ນ້ອງເອີຍ. ໄປ ໄປກັນເລີຍພໍ່ແມ່ພີ່ນ້ອງ. ໄປລົງສີກັບຈອນເພິ່ນຊິຊື້ຕິບເຂົ້າ ຕອນນີ້ກຳລັງເລືອກຢູ່. ລືມຊື້ຕິບເຂົ້າໄປເຊໂນວານນີ້ເນາະ. ຕົວໃດ? ຕົວໃດກໍເອົາ ກໍເລືອກເອົາ ລາວໃຫ້ເລືອກຢູ່ຕອນນີ້ ລາວໃຫ້ເລືອກຢູ່. ເບິ່ງກ່ອນ ສະແລ້ວເກັບໃຫ້ລາວນຳເດີ ເລືອກ ບາ ພໍດີ 20 ໜ່ວຍເລີຍ ບັດເອົາແທ້ໆ ມີແຕ່ສອງໜ່ວຍໜຶ່ງ. ປ້າຈະຊື້ມາຂາຍບໍ່ລຸງ? ຂາຍແຫຼະ. ໂລເທົ່າໃດກໍນີ້? ໂລ 30. ເທົ່າກັນກັບແກງກະເບົາເນາະ. ໄດ້ຫຍັງແດ່ເດ້? ຕິບເຂົ້າ ຊື້ຂະໜົມທອດໃຫ້ເດັກໆ ເອົາໄປ ຕິບເຂົ້າ ໃຜເອົາມັນເຫ່ຍເດ້. ເອົາແລ້ວ ຊື້ເຂົ້າແລ້ວແຫຼະ ເອົາຂະໜົມມາໃຫ້ລຸງ. ໄດ້ຫຼາຍເຕີບ 10 ພັນບາດ. ຮັບມາຫຼາຍເຕີບບໍ່? ຫຼາຍ. ເກືອເປັດອ່ອນເນາະ. ສີເຂົ້າພີ່ນ້ອງ ໜຶ່ງກະສອບ ນ້ອງແຈ່ມເນາະ ແພັບ ແລ້ວກໍຕິບເຂົ້າອີກ ເອົາຂຶ້ນ. ໂອເຄເນາະພີ່ນ້ອງ ກະຊິໄດ້ຂໍຈົບຄລິບ ປິດຄລິບພຽງສ່ຳນີ້ເນາະພີ່ນ້ອງເນາະ. ກະສ່ວນຕິບເຂົ້າຈອນເພິ່ນກະຕາກເປັນທີ່ຮຽບຮ້ອຍພີ່ນ້ອງ ເພິ່ນຊື້ມາແລ້ວເພິ່ນຊັກເນາະ ໂດຍຂີ້ຝຸ່ນຂີ້ດິນ ແລ້ວກະຕອນແລງຈັ່ງຊິໃສ່ເນາະພີ່ນ້ອງເນາະ. ກະຂອບຄຸນທຸກໄລທຸກກຳລັງໃຈທີ່ເຂົ້າມາຕິດຕາມຊົມຄລິບແຕ່ຕົ້ນຈົນຈົບ ໂດຍທີ່ບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ ອຶ່ງແຟມິລີ ລາພີ່ລານ້ອງໄປກ່ອນ ພົບພໍ້ກັນຄລິບໜ້າພີ່ນ້ອງ. ສະບາຍດີໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຢູ່ໄທຢູ່ລາວ ຕ່າງປະເທດເນາະພີ່ນ້ອງເນາະ. ລາໄປກ່ອນພີ່ນ້ອງ ພົບພໍ້ກັນຄລິບໜ້າພີ່ນ້ອງ ບາຍບາຍ.